ພິທີເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ ແລະ ຮັບເອົາມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກພັກສຳຮອງຂອງໜ່ວຍພັກໂຮງໝໍແຂວງໄຊສົມບູນ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 22 ຕຸລາ 2019 ນີ້ ທີ່ຫ້ອງປະຊຸມຂອງຕົນ ໂດຍການເຂົ້າຮ່ວມເປັນປະທານຂອງສະຫາຍນາງ ເພັດສະໝອນ ແສງເມືອງ ກຳມະການພັກແຂວງ, ຫົວໜ້າຄະນະຈັດຕັ້ງແຂວງໄຊສົມບູນ, ສະຫາຍ ດຣ. ຢ່າງ ຮືສະຫວ່າ ເລຂາໜ່ວຍພັກ, ອຳນວຍການໂຮງໝໍແຂວງ, ມີຕາງໜ້າໜ່ວຍພັກ, ກຸ່ມວັດທະນະທຳສັງຄົມ ພ້ອມດ້ວຍສະມາຊິກພັກໂຮງໝໍແຂວງເຂົ້າຮ່ວມ. ການເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນຂອງໜ່ວຍພັກໂຮງໝໍແຂວງຄັ້ງນີ້ ປະກອບມີສີ່ສະຫາຍ ຄື ສະຫາຍ ດຣ. ທອງລີ ລີໜໍລື, ສະຫາຍ ຄູລໍ ຍົງຫວ່າ, ສະຫາຍນາງ ສີສົມພອນ ຢ່າງ ແລະ ສະຫາຍ ຕູຢ່າງ ຕົງໄກສົງ ແລະ ຮັບເອົາມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກພັກສຳຮອງຈຳນວນໜຶ່ງສະຫາຍ ຄື ສະຫາຍນາງ ພູວຽງ ອິນທະວົງ. ໃນພິທີ ສະຫາຍເລຂາໜ່ວຍພັກໂຮງໝໍແຂວງ ໄດ້ຂຶ້ນຈັບມືຮັບຮອງເອົາສະມາຊິກພັກສຳຮອງ ແລະ ສະມາຊິກພັກສົມບູນໃໝ່ຢ່າງເປັນທາງການ. ຈາກນັ້ນ ໃນພິທີໄດ້ຮັບຟັງການຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການອະນຸມັດເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ ແລະ ມະຕິຕົກລົງວ່າດ້ວຍການອະນຸມັດຮັບເອົາມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກພັກສຳຮອງ ຈາກຄະນະຈັດຕັ້ງພິທີ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍນາງ ເພັດສະໝອນ ແສງເມືອງ ໄດ້ໃຫ້ກຽດໂອ້ລົມຕໍ່ພິທີ, ຊຶ່ງສະຫາຍໄດ້ຍ້ອງຍໍຊົມເຊີຍຕໍ່ມະຫາຊົນຜູ້ກ້າວໜ້າທີ່ຖືກຮັບຮອງເອົາເປັນສະມາຊິກພັກສຳຮອງ ແລະ ສະມາຊິກພັກສົມບູນໃໝ່ ທີ່ໄດ້ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງ ໃນການຕັ້ງໜ້າປະຕິບັດຕາມລະບຽບຂອງພັກ ແລະ ກົດໝາຍຂອງລັດຢ່າງເຂັ້ມງວດ, ຈົນໄດ້ຮັບເຂົ້າເປັນສະມາຊິກພັກສຳຮອງ ແລະ ຖືກເລື່ອນຂຶ້ນເປັນສະມາຊິກພັກສົມບູນໃນປັດຈຸບັນ. ພ້ອມດຽວກັນນີ້, ສະຫາຍໄດ້ເນັ້ນໜັກໃຫ້ສະມາຊິກພັກສຳຮອງ ແລະ ສົມບູນໃໝ່ ຈົ່ງຕັ້ງໜ້າຮ່ຳຮຽນ ແລະ ຝຶກຝົນຫຼໍ່ຫຼອມຕົນເອງ ໃຫ້ກາຍເປັນສະມາຊິກພັກທີ່ເຂັ້ມແຂງ, ພ້ອມທັງຄົ້ນຄວ້າຮ່ຳຮຽນແນວທາງຂອງພັກ, ກົດໝາຍຂອງລັດ ໃຫ້ມີຄວາມເຂົ້າໃຈຢ່າງເລິກເຊິ່ງ, ມີຫຼັກໝັ້ນສິນທຳປະຕິວັດ ແລະ ມີອຸດົມການຂອງພັກຢ່າງໜັກແໜ້ນ ເພື່ອກ້າວເປັນສະມາຊິກພັກສົມບູນ ແລະ ສະມາຊິກພັກດີເດັ່ນໃນອະນາຄົດ.